ບາຍດີເນາະ ເອົາມາເບິ່ງເນາະ ບາດນີ້ເຮົາຊິມານຳໃຊ້ຟັງຊັນແລັງເນາະ if if s ເນາະ ເພື່ອຫຍັງ? ເພື່ອຈັດທີ ແລະ ຈັດເກຣດໃຫ້ນັກຮຽນ. ສົມມຸດເຮົາມີຈຳນວນນັກຮຽນນີ້ 17 ເປັນເທົ່າໃດກໍຢ່າເນາະ ເຮົາຊິໃຫ້ຟັງຊັນໄລ່ໃຫ້ເຮົາເລີຍເນາະ ເພື່ອຄວາມໄວເນາະ. ເຮົາມີວິຊາຮຽນທັງໝົດນີ້ 10 ເນາະ ຄະແນນລວມເຂົານີ້ຊິເທົ່າໃດກໍຢ່າເນາະ ມັນຈະມີ 10 ວິຊາເນາະ ກໍບໍ່ເກີນ 100 ເດ້ເນາະ ຄັນວ່າຄະແນນເຕັມ 10 ເດ້ເນາະ. ອັນນີ້ເຮົາໃຊ້ຂຽນອອກມາໄດ້ສ່ຳນີ້ເນາະ ແລະ ຄະແນນສະເລ່ຍເດ້ ເຮົາກໍຕ້ອງເອົາຄະແນນລວມຫານໃຫ້ຈຳນວນວິຊາເນາະ ເນາະ. ແລ້ວກະບັດເວລາເຮົາຢາກໄດ້ທີເດ້ ເຮົາຊິໃຊ້ຟັງຊັນຫຍັງເນາະ ເຮົາຊິຈັດທີເນາະ ເນາະ ມັນໄດ້ ເຮົາໄດ້ຄະແນນສະເລ່ຍ ແລະ ຄະແນນລວມ ແລະ ຄະແນນວິຊາຮຽນເຮົາມີ 10 ເນາະ ຄືເວົ້າຫັ້ນແຫຼະ ຄະແນນລວມເທົ່ານີ້ ກໍເອົາຕົວນີ້ຫານ ຄະແນນລວມຫານໃຫ້ຈຳນວນວິຊາເນາະ ຮຽນເນາະ. ເຮົາຊິມາຈັດທີ ເຮົາຊິເຂົ້າກັນເລີຍເນາະ ເຂົ້າຟັງຊັນແລັງເນາະ ແລັງ NK ເນາະ. ແລັງເນາະ ຕົວນີ້ເນາະ ແລັງ ແລ້ວກະມັນຢູ່ໃນນີ້ ມັນຊິມີນຳເບີ ມັນບອກວ່າເອົານຳເບີຕົວໃດເນາະ ມາເປັນຕົວທີ່ຊິຄຳນວນຫັ້ນນະເນາະ. ຈຸດ ເຮົາຊິເອົາຄຳນວນໃຫ້ມັນຄະແນນສະເລ່ຍເນາະ ເອົາຕົວນີ້ເນາະ ເນາະ ແລ້ວເຮົາກໍຈຸດ ບໍ່ຕ້ອງລັອກເນາະ FC ເນາະ ແລ້ວກໍເລັບນີ້ເນາະ ເລັບອໍເດີນີ້ນະເນາະ ເຮົາກໍຕ້ອງເອົາພື້ນທີ່ຂອງມັນເອງນີ້ເນາະ ຢູ່ໃນນີ້ແຫຼະ ແລັງມັນຈະໄລ່ໃຫ້ເນາະ ແລ້ວລັອກໄວ້ເພື່ອເຮົາຊິດຶງສູດລົງມາ ມັນຊິຄຳນວນວ່າ ຈາກເຊວຕົວນີ້ນະເນາະ ຢູ່ໃນພື້ນທີ່ຕົວນີ້ນະ ມັນຖືກຢູ່ທີເທົ່າໃດເນາະ ອັນຊິເວົ້າອັນດັບທີເທົ່າໃດນະ ມັນຊິຄຳນວນໃຫ້ເນາະ ມັນຄຳນວນໃຫ້ເອງ ເປັນສູດສຳເລັດຮູບເນາະ. ເຮົາກໍໄດ້ເຫັນບໍ່ ຢູ່ໃນຕຳແໜ່ງອັນດັບທີ 14 ເນາະ ທີໜຶ່ງເຮົາມີຈັກຄົນ ໜຶ່ງຄົນ ສອງຄົນເນາະ ແລ້ວກໍໄປທີສາມເລີຍ ທີສາມກໍສອງຄົນ ທີສີ່ກໍບໍ່ມີແລ້ວ ທີຫ້າເລີຍເນາະ ຫ້າກໍສອງ ຫົກບໍ່ມີ ກໍໄປເຈັດເລີຍຈັ່ງຊີ້ນະ ສາມ ເຈັດ ແປດໄປເລີຍຈັ່ງຊີ້ແຫຼະ ແປດເນາະ ເຈັດບໍ່ມີ ຫ້າສາມຄົນນີ້. ອັນນີ້ມັນທີເນາະ ຈັດທີໃສ່ຟັງຊັນແລັງເນາະ. ເຮົາຊິເອົາຟໍມູລາສູດເທັກອອກມາເນາະ ສູດມັນອອກມາເບິ່ງຢູ່ນອກນີ້ເນາະ. ກໍມີແຕ່ F7 ໝົດເນາະ F7 ຕົວນີ້ບໍ່ລັອກເນາະ F7 ພື້ນທີ່ຕົວນີ້ລັອກເນາະ ດອນລາຊາຍເນາະ ຂັ້ນທັງຄໍລຳທັງແຖວເລີຍເນາະ ຕຶງມັນມ້ຽນ ຕຶງພື້ນທີ່ນີ້ມ້ຽນ ບໍ່ໃຫ້ມັນເຄື່ອນເນາະ. ບັດນີ້ຈັດທີເດ້ ຈັດທີ F if ເນາະ ເຮົາໃສ່ if ຄືຕົວນີ້ແຫຼະເນາະ ເຮົາເຮັດ if ເຫັນບໍ່ ເງື່ອນໄຂເນາະ ເນາະ if s ກັບ if ເນາະ ມັນແຕກຕ່າງກັນແນວໃດເນາະ ກໍສັງເກດຢູ່ຕາມສູດນີ້ກໍໄດ້ເນາະ ໂຕບົດຮຽນກ່ອນນະເນາະ ໂຕວິດີໂອເຮົາເຮັດໄວ້ກ່ອນຫັ້ນເນາະ if if s ຫັ້ນເນາະ ວ່າມັນໃຊ້ແນວໃດ. ເຮົາຊິຂຽນໃຫ້ເບິ່ງອີກເນາະ if if ທຳມະດາເນາະ ຄະແນນຕົວນີ້ນະເນາະ ໃຫຍ່ກວ່າ ເພາະວ່າເຮົາສ້າງເງື່ອນໄຂຢູ່ນີ້ເນາະ ໃຫຍ່ກວ່າຫຼືເທົ່າກັບ 80 ໄດ້ A ເນາະ ໃຫຍ່ກວ່າຫຼືເທົ່າກັບ 70 ໄດ້ A ໄດ້ B ໃຫຍ່ກວ່າຫຼືເທົ່າກັບ 60 ໄດ້ C ເນາະ ໃຫຍ່ກວ່າຫຼືເທົ່າກັບ 50 ໄດ້ D ເນາະ ນ້ອຍກວ່າ 50 ລົງໄປແລ້ວຕົກເນາະ ເນາະ ໃຫຍ່ກວ່າຫຼືເທົ່າກັບ 80 ຢູ່ໃນເຄື່ອງໝາຍຄຳເວົ້າເດ້ເນາະ ຕ້ອງແມ່ນ A ເນາະ ແລ້ວກະຕົວນີ້ອີກ if ອີກເນາະ if ອີກ ເຮົາບໍ່ຢາກ if ບາດນີ້ເນາະ ເຮົາຊິກັອບເອົາເລີຍເນາະ ເຮົາຊິກັອບເອົາຕົວນີ້ເລີຍເນາະ ຄອນໂທນ V ເລີຍເນາະ ສອງ ມີຈັກອັນ ສອງ ສີ່ ຫ້າເນາະ ສາມ ສີ່ ຫ້າ ເຮົາກໍຊິແປງຢູ່ນີ້ແຫຼະ 70 ເນາະ 70 ກໍໄດ້ B ຕົວນີ້ 60 ຈະເອົາ 60 ຈຸດໄປເປັນເລກທົດສະນິຍົມກໍໄດ້ເນາະ ສອງໂຕເນາະ ກໍບໍ່ເປັນຫຍັງ C ເນາະ. ອັນນີ້ເຮົາເຮັດທວນໃຫ້ເລີຍ ກໍໄດ້ C ໂຕນີ້ເນາະ ໃຫຍ່ກວ່າ 50 ໄດ້ D ເນາະ ໄດ້ D ໄດ້ D. ແລະ ໂຕເງື່ອນໄຂສຸດທ້າຍນີ້ບໍ່ຈຳເປັນເນາະ ມີແຕ່ວ່ານອກເໜືອຈາກນັ້ນ F ໂລດເນາະ F ໂລດ. Enter ໄປເລີຍເນາະ Yes ເລີຍ Enter ເລີຍອີກກໍໄດ້ເນາະ ເຫັນບໍ່? ໂຕໃດໂຕນີ້ເນາະ ຫ້ອງນີ້ ໂອ້ຍ ມັນເອົາຜິດຫ້ອງຕິບໍ່ນີ້ F ມັນ E ເນາະ E E ເຮົາກໍປ່ຽນໂຕນີ້ເປັນ E ກໍແລ້ວ E ໂຕນີ້ກໍ E ອີກເນາະ ໂຕນີ້ກໍ E ອີກເນາະ ໂຕນີ້ກໍ E ອີກເນາະ ໂຕນີ້ກໍ E ອີກ. ໂອເຄລະ ຖືກເນາະ ບັດນີ້ເນາະ ມັນກໍຊິບອກນັ້ນນີ້ແຫຼະເນາະ. ຄະແນນນັກຮຽນເກັ່ງເຮົາກໍຫຼາຍຢູ່ເນາະ ໄດ້ A ຫຼາຍນີ້ເນາະ. ຂຶ້ນນຳເຮົາ ຂຶ້ນນຳເຮົາສ້າງເງື່ອນໄຂໃຫ້ເນາະ ຈະເອົາໂຕນີ້ 8 9 10 ກໍໄດ້ໃຫ້ A ເນາະ 8 10 ມັນຍັງເປັນ B ກໍແລ້ວແຕ່ ແລ້ວແຕ່ເງື່ອນໄຂເນາະ ຄູອາຈານເພິ່ນໃຫ້ ເພິ່ນວາງມາດຕະຖານຂອງເພິ່ນເນາະ. ບາດນີ້ເຮົາເບິ່ງ if else ເນາະ ໂຕນີ້ແມ່ນອັນນ່າ if ທຳມະດາເນາະ ໂຕນີ້ເນາະ if ທຳມະດາ ປຶບເນາະ if else ບາດນີ້ເຮົາຊິໃສ່ if else if else ຈະບໍ່ມີ if ອີກຊ້ອນກັນເນາະ ມັນຈະເປັນອັນນ່າ reference ໄປເລື້ອຍໆເນາະ ມັນຊິບອກຢູ່ນີ້ເນາະ. ເຮົາພິມເຂົ້າໄປ ມັນກໍຊິບອກຢູ່ກ້ອງເລີຍເນາະ if else ເນາະ ເນາະ ມັນຊິບອກອັນນ່າ logical test ຕົວທີໜຶ່ງນະ value if true ໜຶ່ງ ມັນຍັງໄປຕໍ່ໆໄປເນາະ ເງື່ອນໄຂຂອງມັນນະເນາະ. If ຖ້າຕົວນີ້ແຫຼະຄືເກົ່າເນາະ ໃຫຍ່ກວ່າຫຼືເທົ່າກັບ ເຮົາເຮັດລົງ 80 ເນາະ ໃຫ້ມັນບອກ A ເລີຍເນາະ ຈຸດ ແລ້ວກໍຕົວນີ້ອີກ ບໍ່ມີ if ອີກເນາະ ຕົວນີ້ອີກເນາະ ໃຫຍ່ກວ່າຫຼືເທົ່າກັບ 70 ກໍຈະອອກວ່າ B ເນາະ ຢູ່ໃນເຄື່ອງໝາຍຄຳເວົ້າເນາະ ຈຸດເນາະ A B ເນາະ ຕົວນີ້ອີກເນາະ ເຮົາຊິພິມໃສ່ນີ້ເລີຍກໍໄດ້ E7 ເນາະ ໃຫຍ່ກວ່າຫຼືເທົ່າກັບອັນນ່າ 60 ບາດນີ້ ໃຫ້ມັນບອກວ່າເປັນ C ແລ້ວກໍຕົວນີ້ອີກ E7 ອີກເນາະ E7 ພິມເອົາກໍໄດ້ເນາະ ໃຫຍ່ກວ່າຫຼືເທົ່າກັບ 50 ໃຫ້ມັນບອກວ່າເປັນ D ເນາະ ແລ້ວກະ E7 ອີກເນາະ ມັນຈະເງື່ອນໄຂສຸດທ້າຍ F ນີ້ເນາະ ມັນບໍ່ຄືຕົວນີ້ເນາະ ເຫັນບໍ່ ເງື່ອນໄຂສຸດທ້າຍໃສ່ F ເລີຍເນາະ ນອກເໜືອຈາກນັ້ນນະເນາະ ແຕ່ຕົວ if else ບໍ່ແມ່ນເດ້ເນາະ ມັນຊິແມ່ນຕົວເກົ່າອີກເນາະ E7 ອີກເນາະ ມັນຊິບໍ່ມີນອກເໜືອຈາກນັ້ນເນາະ ເທົ່າກັບ OD ເລີຍເນາະ ນ້ອຍກວ່າເນາະ ນ້ອຍກວ່າ 50 ເດ້ ນີ້ເນາະ ເງື່ອນໄຂເຮົາຕັ້ງເນາະ 49 ລົງໄປກໍແມ່ນ false ເລີຍເນາະ false ແລ້ວຕົກ F ເລີຍເນາະ Enter ໄປ. ໂອ້ ເຮົາມາຂຽນໃສ່ຫ້ອງນີ້ ເຮົາກໍກັອບມາໃສ່ກໍໄດ້ ບໍ່ມີບັນຫາເນາະ. ເນາະ ກໍຊິຄືກັນໝົດເນາະ ຕຳແໜ່ງມັນເນາະ if ໃດກໍໄດ້ ຄືກັນໝົດເນາະ. ຕົວນີ້ເຮົາກໍເທົ່າກັບອັນນ່າ formula text ເນາະ formula text ສູດໃຫ້ມັນເປັນເທັກເນາະ ເປັນເທັກ ເປັນເທັກ ຕົວນີ້ເນາະ if s ເນາະ. ອັນນີ້ແມ່ນວິທີໃສ່ if s ເນາະ ໃສ່ຟັງຊັນຄຳນວນ. ໄປຝຶກຂຽນກັນເບິ່ງເນາະ ຜູ້ໃດຢາກ ຄູອາຈອກອາຈານນັ້ນແຫຼະ ເພິ່ນກໍຕ້ອງໄດ້ໄລ່ ເພິ່ນກໍມີຢູ່ແລ້ວເນາະ Excel ມັນທັນສະໄໝແລ້ວເນາະ. ແລ້ວແຕ່ວິທີເນາະ ໃຜຊິໃຊ້ວິທີໃດກໍຢ່າ ເລືອກໄດ້ເນາະ. ຄລິບໜ້າຊິຫາວິດີໂອໃໝ່ມາເສີມ.